ສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອ ຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ຊິພາພີ່ນ້ອງ FC ເຮົາໄປຫາໜໍ່ໄມ້ເນາະພີ່ນ້ອງ, ເພາະວ່າມື້ນີ້ໄດ້ໄປເຫາະໄຮ່ ແລະ ເຫັນໜໍ່ໄມ້ອອກຫຼາຍໆແລ້ວ ເພາະວ່າເປັນຊ່ວງລະດູຝົນແລ້ວເນາະ, ໜໍ່ໄມ້ກໍເລີ່ມອອກຫຼາຍແລ້ວພີ່ນ້ອງ. ດຽວເລື່ອງລາວຊິເປັນຈັ່ງໃດນັ້ນ ເຮົາໄປເບິ່ງນຳກັນເລີຍພີ່ນ້ອງ ໄປ. ຕອນນີ້ເຮົາກໍມາຮອດຢູ່ໄຮ່ຂອງເຮົາແລ້ວເນາະພີ່ນ້ອງ, ໄຮ່ບ່ອນທີ່ເຮົາຊິໄປຫາໜໍ່ໄມ້ຫັ້ນນະ ເພາະວ່າມັນເລີ່ມອອກແລ້ວ ຕາມທີ່ເຫັນຫັ້ນນະ. ມັນອອກສະເພາະແຕ່ຢູ່ໃນໄຮ່ໄດ໋ພີ່ນ້ອງ, ເພາະວ່າເຮົາຕັດແລ້ວເຮົາຈູດມັນເນາະ ມັນກໍເລີຍເລີ່ມອອກແລ້ວນະ, ປົ່ງອອກໜໍ່ໄມ້ງາມໆ ເຫັນບັກຫຼາຍໆ. ແຕ່ວ່າຢູ່ໃນປ່າມັນຍັງບໍ່ທັນອອກເທື່ອໃດ໋ພີ່ນ້ອງ, ເພາະວ່າມັນແກ່ເນາະພີ່ນ້ອງ. ຕົ້ນມັນຊິອອກຊ່ວງປະມານເດືອນ 6 ເດືອນ 7 ໄປຫັ້ນແຫຼະພີ່ນ້ອງ. ແຕ່ວ່າຢູ່ໄຮ່ບ່ອນເຮົາຈູດມັນເລີ່ມອອກແລ້ວພີ່ນ້ອງ. ດຽວເຮົາຊິພາພີ່ນ້ອງເຮົາໄປຊອກເບິ່ງເນາະພີ່ນ້ອງ. ອັນນີ້ກໍເປັນໄຮ່ທີ່ເຮົາຊິໄປຫາໜໍ່ໄມ້ເນາະພີ່ນ້ອງ. ຕອນນີ້ເຮົາກໍມາພໍ້ໃນ ອອກແລ້ວພີ່ນ້ອງ ນີ້ເຫັນແລ້ວຕົ້ນໜຶ່ງ ໜໍ່ໜຶ່ງ ດວງໜຶ່ງ ເຮົາກໍຊິໄດ້ຫັກອອກແລ້ວພີ່ນ້ອງ, ຫັກໃສ່ຖົງແລ້ວຈຶ່ງມາປອກ. ຕອນແລງເຮົາຈຶ່ງມາປອກ ເອົາມາເຮັດແກງໜໍ່ໄມ້ກິນໃນມື້ແລງເນາະພີ່ນ້ອງ. ນີ້ ກໍນີ້ ປ້າ ກໍນີ້ອອກບັກຫຼາຍໆເດ້ພີ່ນ້ອງ ສາມສີ່ດວງພຸ້ນນະ. ເຮົາກໍຊິເກັບໄປໃຫ້ມັນພໍກິນ ເຮົາກໍຊິເຊົາເນາະພີ່ນ້ອງ. ໜໍ່ງາມ ຊ່ວງນີ້ເນື່ອງຈາກຝົນຕົກຕະຫຼອດເນາະພີ່ນ້ອງ, ໜໍ່ໄມ້ມັນກໍເລີຍເລີ່ມອອກແລ້ວພີ່ນ້ອງ. ຕົ້ນນີ້ກໍມີບັກຫຼາຍໆເດ້ ໜໍ່ງາມໆຄືກັນພີ່ນ້ອງ. ຫຼັງຈາກທີ່ເຮົາເອົາຢູ່ໃນຊຸມນັ້ນແລ້ວ ເຮົາກໍໄປຫາຊຸມຕໍ່ໄປເນາະພີ່ນ້ອງ. ນີ້ ອັນນີ້ກໍມີບັກງາມໆຄືກັນພີ່ນ້ອງ, ທາງລຸ່ມນີ້ກໍມີ. ເຮົາມາເບິ່ງຊຸມຕໍ່ໄປເນາະພີ່ນ້ອງ. ນີ້ ອັນນີ້ກະອອກຄືກັນພີ່ນ້ອງ, ນີ້ສາມສີ່ດວງຄືກັນ. ເຮົາກໍຊິຫັກເອົາ. ເຮົາຊິເລືອກເອົາແຕ່ໂຕໃຫຍ່ເນາະພີ່ນ້ອງ, ເພາະວ່າມັນມີຫຼາຍ. ຄັນເອົາໂຕນ້ອຍເຮົາກະຂີ້ຄ້ານປອກມັນນະ. ເຮົາຊິເລືອກເອົາແຕ່ດວງໃຫຍ່ໆ ຈັ່ງຊີ້ແຫຼະ. ຊຸມໃດກໍເລີ່ມອອກ. ນີ້ ອັນນີ້ກໍອອກແລ້ວ ສອງດວງ ສາມດວງ. ມາພີ່ນ້ອງ ຊຸມນີ້ເບິ່ງໄວ້ພີ່ນ້ອງ, ມີສອງດວງ ແມ່ນແຕ່ດວງໃຫຍ່ໆຫັ້ນນະ. ດຽວເຮົາຊິດຶງອອກ ຊິຫັກ. ທາງນີ້ກໍອອກບັກຫຼາຍໆເດ້ພີ່ນ້ອງນີ້. ເຮົາກໍຊິເກັບໄປເລື້ອຍໆ ຈົນກວ່າມັນຊິພໍກິນເນາະພີ່ນ້ອງ. ປ້າ ພີ່ນ້ອງ ຊຸມນີ້ອອກ ແມ່ນແຕ່ໜໍ່ໃຫຍ່ໆ ພີ່ນ້ອງ ນີ້ ກະຊິຫັກໄປເລື້ອຍໆເນາະພີ່ນ້ອງ. ສາມສີ່ດວງ. ສົດໆ ຮ້ອນໆ ແຊບໆ ເດີພີ່ນ້ອງ. ສອງດວງນຳ ຢູ່ນຳກັນພີ່ນ້ອງ. ໃຫຍ່ໆ ງາມໆ ທັງນັ້ນພີ່ນ້ອງເອີຍ. ເອົາ ພີ່ນ້ອງ ຫຼັງຈາກທີ່ວ່າເຮົາເກັບຢູ່ທາງເທິງນີ້ມັນໝົດແລ້ວ ເຮົາຊິລົງໄປຊອກຢູ່ທາງລຸ່ມເອົາເນາະພີ່ນ້ອງ ວ່າມັນຊິມີຄືກັນບໍ່ພີ່ນ້ອງ. ນີ້ ອັນນີ້ກະທາງໃດກະມີຄືກັນເນາະພີ່ນ້ອງ. ກໍນີ້ກໍມີ ແຕ່ເຮົາຊິເອົາແຕ່ດວງທີ່ມັນໃຫຍ່ເອົາໜ້ອຍໜຶ່ງເນາະພີ່ນ້ອງ. ທີ່ພີ່ນ້ອງ FC ເຮົາໄດ້ເຫັນຢູ່ຟາກນັ້ນເນາະພີ່ນ້ອງ ກໍຄືເປັນສວນສາລີເຂົ້າໂພດຂອງຊາວບ້ານເຮົາເນາະພີ່ນ້ອງ. ເນື່ອງຈາກວ່າພີ່ນ້ອງເຮົາຢູ່ໃນພາກເໜືອ ໂດຍສະເພາະຢູ່ທາງອຸດົມໄຊເຮົາ ສ່ວນຫຼາຍພໍ່ແມ່ພີ່ນ້ອງເຮົາສ່ວນຫຼາຍຈະເຮັດອາຊີບເປັນຊາວກະເສດຕະກອນເນາະພີ່ນ້ອງ ເຮັດໄຮ່ປູກເຂົ້າແດ່ ເຮັດສວນເຂົ້າໂພດໄປນຳເນາະ. ຫຼັກໆກໍເປັນສວນເຂົ້າໂພດຫັ້ນແຫຼະພີ່ນ້ອງ ເພາະວ່າສິນຄ້າອັນອື່ນມັນກໍບໍ່ຄ່ອຍມີເດ້ ນອກຈາກປູກເຂົ້າ ເຂົ້າກໍໄດ້ແຕ່ໄດ້ໜ້ອຍເນາະ ບໍ່ພໍຂາຍ ມີແຕ່ພໍຢູ່ພໍກິນພາຍໃນຄອບຄົວເທົ່ານັ້ນແຫຼະພີ່ນ້ອງ. ກໍເລີຍເຮັດໃຫ້ພີ່ນ້ອງເຮົາເຮັດອາຊີບຢ່າງອື່ນແທນເນາະພີ່ນ້ອງ ເພື່ອຫາເງິນລ້ຽງຊີບພາຍໃນຄອບຄົວເນາະ. ຕົ້ນໄມ້ໃບຫຍ້າກໍເກືອບວ່າບໍ່ມີເລີຍນະພີ່ນ້ອງ ເພາະວ່າທາງໃດເຂົາກະເຮັດທາງອອກໝົດ ເຫຼືອແຕ່ດິນທີ່ມັນແປ້ນເປົ່າ ດັ່ງທີ່ເຮົາເຫັນນຳກັນຫັ້ນແຫຼະພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກທີ່ວ່າເຮົາໄປຫາໜໍ່ໄມ້ເນາະ ໃນມື້ນີ້ເຮົາກະໄດ້ພໍກິນແລ້ວເນາະ ເຮົາກະຊິໄດ້ເອົາສ່ຳນີ້ແຫຼະພີ່ນ້ອງ. ມື້ໜ້າຈະມາຊອກມາຫາໃຫ້ພີ່ນ້ອງ FC ເຮົາໄດ້ເບິ່ງນຳກັນຫັ້ນແຫຼະພີ່ນ້ອງ. ເປັນຈັ່ງໃດກະຢ່າລືມກົດໄລກົດແຊກັນເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເພາະວ່າຊ່ອງຂອງເຮົາກໍເປັນຊ່ອງໃໝ່ແດ່ FC ກໍຍັງບໍ່ທັນມີຫຼາຍເນາະ ສ່ວນຫຼາຍກໍບໍ່ຄ່ອຍມີໃຜໄດ້ທັນຮູ້ຈັກ ເພາະວ່າເປັນຊ່ອງນ້ອຍໆທີ່ຫາກໍສ້າງມາໃໝ່ເນາະພີ່ນ້ອງ. ເພື່ອເຮັດໃຫ້ຊ່ອງຂອງເຮົາມີການເຕີບໂຕຄືຊ່ອງຂອງຄົນອື່ນ ກໍຢ່າລືມກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ແລ້ວດຽວນີ້ເຮົາກະຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງໜໍ່ໄມ້ທີ່ວ່າເຮົາຫາໃນມື້ນີ້ເນາະ ວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດ ເຮົາໄປເບິ່ງພີ່ນ້ອງເນາະ ຜົນງານຂອງເຮົາເນາະ. ດຽວເຮົາຊິຖອກໜໍ່ທີ່ເຮົາຫາມາໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າໄດ້ໜ້ອຍຫຼືວ່າຫຼາຍສ່ຳໃດເນາະ ເຮົາມາເບິ່ງນຳກັນເດີພີ່ນ້ອງ. ນີ້ພີ່ນ້ອງ ໄດ້ຫຼາຍຢູ່ ພໍກິນແລ້ວເນາະ ສ່ຳນີ້ນະ ເພາະວ່າມື້ໜ້າເຮົາຈັ່ງມາເອົາໃໝ່. ໄດ້ສ່ຳນີ້ກະພໍກິນແລ້ວພີ່ນ້ອງ ເຮົາມາເຮັດແກງກິນໃນມື້ແລງເນາະ. ອັນນີ້ກໍເປັນໜໍ່ທີ່ເຮົາຫາມື້ນີ້ເນາະພີ່ນ້ອງ ໄດ້ສ່ຳນີ້ແຫຼະພີ່ນ້ອງ. ມັນມີຫຼາຍຢູ່ເນາະພີ່ນ້ອງ ແຕ່ເຮົາກໍເອົາໜ້ອຍໜຶ່ງ ເອົາແຕ່ພໍກິນເນາະ ບໍ່ເອົາຫຼາຍປານໃດ ເພາະວ່າມື້ໜ້າເຮົາຈັ່ງມາຊອກຫາໃໝ່ເນາະພີ່ນ້ອງ. ໄດ້ແຕ່ເທົ່ານີ້ແຫຼະ. ພີ່ນ້ອງ ຫຼັງຈາກທີ່ວ່າເຮົາຫາໜໍ່ໄມ້ມາໄດ້ລຽບຮ້ອຍແລ້ວ ເຮົາກໍໄດ້ມ້ຽນເຄື່ອງມ້ຽນຂອງ ເພື່ອຊິໄດ້ກັບເມືອເຮືອນເນາະ ເພາະວ່າອາກາດກະຄ່ອຍຄ່ຳລົງແລງແລ້ວ ຕາເວັນກໍກຳລັງຊິຕົກດິນແລ້ວເນາະພີ່ນ້ອງ. ແລ້ວທ້າຍນີ້ເຮົາຂໍຝາກຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໄປເນາະພີ່ນ້ອງ. ຊ່ວຍກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ. ບໍ່ວ່າຈະເປັນຄົນລາວ ຄົນໄທ ຄົນຢູ່ໃສກໍແລ້ວແຕ່ທີ່ວ່າໄດ້ເຫັນຄລິບຂອງເຮົາເນາະ ກໍຢ່າລືມກົດໄລ ກົດແຊກັນແດ່ເດີພີ່ນ້ອງ. ບໍ່ວ່າຈະເປັນຄົນລາວ ຄົນມົ້ງ ຄົນຂະມຸ ຄົນສະຫະລັດອາເມລິກາເນາະ ຢູ່ໃສກໍແລ້ວແຕ່ ຖ້າຫາກໄດ້ເຫັນກໍຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈ ແລະ ໃຫ້ໄດ້ເຮັດຄລິບຕໍ່ໄປເດີພີ່ນ້ອງ. ພົບກັນໃໝ່ໃນຄລິບໜ້າເນາະ ເພາະວ່າເຮົາຊິໄດ້ເມືອບ້ານເນາະ. ພົບກັນໃໝ່ໃນຄລິບໜ້າ ສຳລັບນີ້ສະບາຍດີ.